ພິທີເປີດຕົວກອງທຶນລົບລ້າງເຮືອນເຄິ່ງຖາວອນ ສຳລັບຄອບຄົວທຸກຍາກຢູ່ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນບ່າຍວັນທີ 19 ມິຖຸນາ 2025 ນີ້ ຢູ່ທີ່ຫ້ອງການພາກສະໜາມໂຄງການໄຟຟ້າພະລັງລົມ ໂດຍໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ, ທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ຫົວໜ້າສະຖາບັນຄົ້ນຄວ້າວິທະຍາສາດ ແລະ ເສດຖະກິດສັງຄົມແຫ່ງຊາດ, ມີບັນດາພາກສ່ວນທີ່ກ່ຽວຂ້ອງຈາກກະຊວງພາຍໃນແຂວງບໍລິຄຳໄຊ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດລາວ, ສາທາລະນະລັດສັງຄົມນິຍົມຫວຽດນາມເຂົ້າຮ່ວມ. ໂອກາດນີ້ ທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ໄດ້ມີຄຳເຫັນຕໍ່ກັບພິທີເປີດຕົວກອງທຶນລົບລ້າງເຮືອນເຄິ່ງຖາວອນ ສຳລັບຄອບຄົວທຸກຍາກຢູ່ແຂວງບໍລິຄຳໄຊ. ທົ່ວແຂວງມີຄອບຄົວທຸກຍາກເກືອບ 2,000 ຄອບຄົວ. ຄະນະນຳຂອງແຂວງຈຶ່ງໄດ້ສ້າງຕັ້ງກອງທຶນ ແລະ ແຕ່ງຕັ້ງຄະນະກຳມະການຄຸ້ມຄອງກອງທຶນດັ່ງກ່າວນີ້ ໂດຍມີວັດຖຸປະສົງເພື່ອວາງຄາດໝາຍສູ້ຊົນ ແຕ່ນີ້ຮອດປີ 2030 ໃຫ້ລົບລ້າງເຮືອນເຄິ່ງຖາວອນ ສຳລັບຄອບຄົວທຸກຍາກໃນທົ່ວແຂວງໃຫ້ສຳເລັດ ເພື່ອປະກອບສ່ວນປັບປຸງປົວແປງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເທື່ອລະກ້າວ. ແຕ່ຂາດເຂີນທາງດ້ານງົບປະມານ ເພື່ອສຸມໃສ່ແກ້ໄຂວຽກງານດັ່ງກ່າວ. ເຫັນໄດ້ຄວາມຈຳເປັນອັນຮີບດ່ວນດັ່ງກ່າວ, ບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງລົມຫວຽດລາວ ເຊິ່ງເປັນຜູ້ລົງທຶນໂຄງການໄຟຟ້າພະລັງລົມຢູ່ແຂວງບໍລິຄຳໄຊ ໄດ້ຕັດສິນໃຈມອບການຊ່ວຍເຫຼືອໂຄງການດັ່ງກ່າວຊ່ວຍແຂວງບໍລິຄຳໄຊ ໂດຍມອບງົບປະມານໃຫ້ແຂວງປະມານ 7 ຕື້ຕໍ່ປີ, ລວມມູນຄ່າ 50 ຕື້ກີບ ເພື່ອສຸມໃສ່ແກ້ໄຂວຽກງານດັ່ງກ່າວ. ນອກນັ້ນ, ບໍລິສັດຍັງໄດ້ໃຫ້ການຊ່ວຍເຫຼືອແຂວງໃນການພັດທະນາພື້ນຖານໂຄງລ່າງຕ່າງໆຂອງເມືອງ, ຕັ້ງໂຄງການຊ່ວຍດ້ານງົບປະມານ, ຊຸກຍູ້ເຂົ້າໃນຂົງເຂດຕ່າງໆ ແລະ ຊ່ວຍເຫຼືອດ້ານອື່ນໆ ລວມມູນຄ່າຈຳນວນຫຼວງຫຼາຍ. ໃຫ້ກຽດມອບໂດຍທ່ານ ງວນ ບາຊານ ຮອງປະທານບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດລາວ, ຮັບໂດຍທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ໂດຍສ່ອງໜ້າທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບໍລິສັດເຂົ້າຮ່ວມ. ຈາກນັ້ນຍັງໄດ້ມອບລົດແລນກຣູເຊີໜຶ່ງຄັນ ໃຫ້ອົງການປົກຄອງແຂວງ ແລະ ລົດຮັບສົ່ງຄົນເຈັບຈຳນວນສອງຄັນ ໃຫ້ເມືອງຄຳເກີດ ແລະ ເມືອງໄຊຈຳພອນ.